ບາຍດີ. ຂ້າພະເຈົ້າຊື່ນາງຄຳໂພ ແກ້ວດາລາ ພ້ອມດ້ວຍ ຂ້າພະເຈົ້າຊື່ພອນວັນ ສີພູແກ້ວ. ພວກເຮົາແມ່ນສາຂາພູມິສາດປີ 2. ມື້ນີ້ພວກເຮົາຈະມາເຮັດການທົດລອງວິຊາຊີວະຟີຊິກ ເຊິ່ງຫົວຂໍ້ໃນການທົດລອງແມ່ນການຊຶມຕອງ ສອນໂດຍອາຈານ ສິດສະໄໝ ຄຳສີ. ຈຸດປະສົງໃນການທົດລອງຂອງເຮົາໃນຄັ້ງນີ້ແມ່ນ ໜຶ່ງ ເພື່ອສຶກສາປັດໄຈທີ່ມີຜົນຕໍ່ການຊຶມຕອງ, ສອງ ແມ່ນສາມາດອະທິບາຍການຊຶມຕອງທີ່ເກີດຂຶ້ນໃນປີໂປ້ໄດ້. ເຊິ່ງອຸປະກອນຂອງເຮົາມີດັ່ງນີ້ເນາະ, ນ້ຳບໍລິສຸດສອງຈອກ, ແລ້ວກໍບິກເກີວັດປະລິມານນ້ຳ, ແລ້ວກໍປີໂປ້ສອງອັນເນາະ. ອັນນີ້ແມ່ນຈອກສຳລັບການໃສ່ປີໂປ້ ແລ້ວກໍເກືອ. ອັນນີ້ແມ່ນບ່ວງສຳລັບບ່ວງວັດປະລິມານຂອງເກືອເນາະ ປະມານ 7.5 ກຣາມ. ຂັ້ນຕອນການທົດລອງຂອງເຮົາມີດັ່ງນີ້ເນາະ. ຂັ້ນຕອນທີໜຶ່ງແມ່ນເຮົາຈະເອົາເກືອໃສ່ຈອກທີໜຶ່ງປະມານ ໃສ່ສອງບ່ວງເນາະ. ຫຼັງຈາກນັ້ນເຮົາຈະເອົານ້ຳໃສ່ໃນປະລິມານ 300 ມິນລີລິດ. ເຮົາມາວັດກັນເລີຍເນາະ. ຂັ້ນຕອນທີສອງແມ່ນເທນ້ຳລົງໄປໃນຈອກທີ່ມີເກືອເນາະ. ຫຼັງຈາກນັ້ນເຮົາເອົາບ່ວງຄົນທາດລະລາຍຂອງເຮົາກໍຄືເກືອ ໃຫ້ລະລາຍໃນນ້ຳ. ເມື່ອລະລາຍແລ້ວ ຂັ້ນຕອນຕໍ່ໄປແມ່ນເຮົາຈະເອົາປີໂປ້ລົງແຊ່ເນາະ. ແລ້ວເຮົາຈະເຮັດການທົດລອງຈອກຕໍ່ໄປ. ສຳລັບຈອກນີ້ເຮົາຈະບໍ່ໄດ້ໃສ່ເກືອເນາະ, ເຮົາຈະເອົານ້ຳເທລົງໄປປະມານ 300 ມິນລີລິດ. ເທລົງໄປ. ຫຼັງຈາກນັ້ນ ເຮົາຈະເອົາປີໂປ້ລົງແຊ່. ແລ້ວເຮົາຈະສັງເກດທຸກໆ 30 ນາທີ ຈົນກວ່າຄົບ 4 ຊົ່ວໂມງ. ຈາກການສັງເກດຜົນການທົດລອງຜ່ານໄປ 4 ຊົ່ວໂມງ, ເຮົາສາມາດສະຫຼຸບໄດ້ວ່າ ປີໂປ້ທີ່ແຊ່ຢູ່ໃນນ້ຳບໍລິສຸດຈະມີຂະໜາດໃຫຍ່ຂຶ້ນ, ເນື່ອງຈາກນ້ຳຊຶມຕອງຈາກບໍລິເວນທີ່ມີຄວາມໜາແໜ້ນຂອງນ້ຳຫຼາຍ ໄປຍັງບໍລິເວນທີ່ມີຄວາມໜາແໜ້ນຂອງນ້ຳນ້ອຍ, ຈຶ່ງເຮັດໃຫ້ປີໂປ້ມີຂະໜາດໃຫຍ່ຂຶ້ນ. ສ່ວນປີໂປ້ທີ່ແຊ່ໃນນ້ຳເກືອຈະມີລັກສະນະຫ່ຽວ, ເພາະວ່ານ້ຳຈາກການຊຶມຕອງອອກຈາກປີໂປ້ ເຮັດໃຫ້ປີໂປ້ມີຂະໜາດນ້ອຍລົງ. ຜ່ານການທົດລອງຂອງພວກເຮົາກໍໝົດ